ສະບາຍດີທ່ານຜູ້ຟັງທີ່ເຄົາລົບທຸກທ່ານ, ຄະນະລັດຖະບານຊຸດທີ 9 ຂອງ ສປປ ລາວ ປີ 2025 ການປ່ຽນແປງທີ່ສຳຄັນ. ມື້ນີ້ ພວກເຮົາຈະມາອັບເດດລາຍຊື່ຄະນະລັດຖະບານຊຸດທີ 9 ຂອງ ສປປ ລາວ ໃຫ້ທ່ານໄດ້ຮັບຮູ້ກັນ. ເຊິ່ງລາຍຊື່ນີ້ມີການປັບປ່ຽນໃໝ່ລ່າສຸດ ເພື່ອໃຫ້ສອດຄ່ອງກັບສະພາບການປັດຈຸບັນ. ມາຟັງກັນວ່າໃຜແດ່ທີ່ໄດ້ຮັບການແຕ່ງຕັ້ງໃຫ້ເປັນຜູ້ຊີ້ນຳປະເທດໃນຂະນະນີ້. ນາຍົກລັດຖະມົນຕີ ແລະ ຮອງນາຍົກລັດຖະມົນຕີ ຜູ້ທີ່ຍັງຄົງເປັນຫົວເຮືອຄືເກົ່າກໍຄືທ່ານ ສອນໄຊ ສີພັນດອນ ຍັງດຳລົງຕຳແໜ່ງເປັນນາຍົກລັດຖະມົນຕີຕໍ່ໄປ. ເພິ່ນຈະເປັນຜູ້ຊີ້ນຳທຸກນະໂຍບາຍ ແລະ ແຜນການຂອງລັດຖະບານ. ສຳລັບຮອງນາຍົກລັດຖະມົນຕີ ປັດຈຸບັນມີທັງໝົດສີ່ທ່ານຄື ທ່ານພົນເອກ ຈັນສະໝອນ ຈັນຍາລາດ, ທ່ານ ກິແກ້ວ ໄຂຄຳພິທູນ, ທ່ານພົນເອກ ວິໄລ ຫຼ້າຄຳຟອງ ພ້ອມທັງດຳລົງຕຳແໜ່ງເປັນລັດຖະມົນຕີກະຊວງປ້ອງກັນຄວາມສະຫງົບ, ທ່ານ ສະເຫຼີມໄຊ ກົມມະສິດ ລັດຖະມົນຕີບັນດາກະຊວງຕ່າງໆ. ຕອນນີ້ເຮົາມາເບິ່ງລາຍຊື່ລັດຖະມົນຕີຈາກກະຊວງທີ່ສຳຄັນຕ່າງໆກັນ. ກະຊວງການຕ່າງປະເທດ ທ່ານ ທອງສະຫວັນ ພົມວິຫານ, ກະຊວງປ້ອງກັນປະເທດ ທ່ານ ພົນໂທ ຄຳລຽງ ອຸທະໄກສອນ, ກະຊວງການເງິນ ທ່ານ ສັນຕິພາບ ພົມວິຫານ, ກະຊວງສຶກສາທິການ ແລະ ກິລາ ທ່ານ ທອງສະລິດ ມັງໜໍ່ເມກ, ກະຊວງສາທາລະນະສຸກ ທ່ານ ໄດຄຳ ຂັດຕິຍະ, ກະຊວງວັດທະນະທຳ ແລະ ທ່ອງທ່ຽວ ທ່ານ ສວນສະຫວັນ ວິຍະເກດ, ກະຊວງອຸດສາຫະກຳ ແລະ ການຄ້າ ທ່ານ ມະໄລທອງ ກົມມະສິດ, ກະຊວງກະສິກຳ ແລະ ສິ່ງແວດລ້ອມ ທ່ານ ລິນຄຳ ດວງສະຫວັນ, ກະຊວງໂຍທາທິການ ແລະ ຂົນສົ່ງ ທ່ານ ຫຼັກໄວ ສີວິໄລ, ກະຊວງແຮງງານ ແລະ ສະຫວັດດີການສັງຄົມ ທ່ານ ໂພໄຊ ໄຊຍະສອນ, ກະຊວງຍຸຕິທຳ ທ່ານ ໄພ ສີປົວລິພາ, ກະຊວງເຕັກໂນໂລຊີ ແລະ ການສື່ສານ ທ່ານ ບໍ່ວຽງຄຳ ວົງດາລາ. ຕຳແໜ່ງສຳຄັນອື່ນໆ ນອກຈາກລັດຖະມົນຕີກະຊວງຕ່າງໆແລ້ວ, ຍັງມີຕຳແໜ່ງທີ່ສຳຄັນບໍ່ແພ້ກັນອີກຄື ຜູ້ວ່າການທະນາຄານແຫ່ງ ສປປ ລາວ ທ່ານ ບຸນຄຳ ວໍລະຈິດ, ລັດຖະມົນຕີປະຈຳສຳນັກງານນາຍົກລັດຖະມົນຕີ ມີສາມທ່ານຄື ທ່ານ ຄຳເຈນ ວົງໂພສີ, ທ່ານ ສອນໄຊ ສິດພະໄຊ ແລະ ທ່ານ ສີນາວາ ສຸພານຸວົງ. ລາຍຊື່ທີ່ກ່າວມານີ້ແມ່ນຜູ້ທີ່ເປັນເສນາທິການສຳຄັນຂອງປະເທດ. ແຕ່ລະທ່ານກໍລ້ວນແຕ່ມີບົດບາດສຳຄັນໃນການພັດທະນາປະເທດຊາດໃນຂົງເຂດວຽກງານຂອງຕົນເອງ. ຫວັງວ່າຂໍ້ມູນນີ້ຈະເປັນປະໂຫຍດແກ່ທ່ານຜູ້ຟັງ. ທ່ານຜູ້ຟັງຄິດວ່າການປັບປ່ຽນຄັ້ງນີ້ຈະສົ່ງຜົນແນວໃດຕໍ່ການພັດທະນາປະເທດຊາດໃນຕໍ່ໜ້າ? ມາຮ່ວມແລກປ່ຽນຄວາມຄິດເຫັນກັນໄດ້.